ພີ່ນ້ອງ ສຳລັບຊ້າງປ່າພູງົວທີ່ລອຍນ້ຳຂອງຂ້າມມາຫາຜູ້ສາວຢູ່ລາວນະ ເຖິງເວລາເພິ່ນກໍກັບເອງເດ້ພີ່ນ້ອງ ເພາະວ່າມາສູ່ປີເນາະ ຮອດເວລາອັນຄວນເພິ່ນກໍກັບໄປເອງເພິ່ນເດ້. ບໍ່ແມ່ນວ່າມາຢູ່ລາວແລ້ວເປັນຂອງລາວ ມາແລ້ວບໍ່ກັບ ຫຼືວ່າເຈົ້າໜ້າທີ່ໄທຈະມາຕາມໂຕກັບໄປ ຄືບໍ່ແມ່ນເນາະ ເປັນເລື່ອງຂອງທຳມະຊາດ ຄົນເຮົາກໍມີແຕ່ເຝົ້າເບິ່ງ ຕິດຕາມເບິ່ງເທົ່ານັ້ນເນາະພີ່ນ້ອງ. ນີ້ກໍຄືຊ້າງທີ່ລອຍຈາກຝັ່ງໄທມາຝັ່ງລາວເນາະທຸກຄົນເນາະ ເຫັນບໍ່? ໂອ້ໂຫເນາະ ມາໄດ້ຈັ່ງໃດເນາະທຸກຄົນເນາະ. ຊ້າງຕ້ອງໃຊ້ພາສະປອດເນາະ ເຂົ້າມາໄດ້ເລີຍເນາະ. ເປັນເລື່ອງຂອງທຳມະຊາດເນາະທຸກຄົນເນາະ ມັນມາແລ້ວກໍມັນກໍອາດຈະກັບເນາະ ກັບໄປກັບມາຫຍັງປະມານນີ້ບໍ່ເນາະ. ໂອ້ ນ້ຳໂຂງອອກຫຼາຍໆເນາະ ຂຶ້ນຢູ່ຝັ່ງລາວເລີຍ. ໂອ້ໂຫ ພີ່ນ້ອງ ຊ້າງຂ້າມໂຂງໄປຝັ່ງລາວ. ປາສະລິດ ໂອ້ ທ່າຍ່າງນີ້ເນາະ ຍົວໆເລີຍ. ແຕ່ເກີດມາຍັງບໍ່ເຄີຍເຫັນໂຕຊ້າງເທື່ອ ພີ່ນ້ອງ ເຫັນໂຕເປັນໆ ເຫັນແຕ່ໃນວິດີໂອໃນພາບເນາະ. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນນະພີ່ນ້ອງເນາະ. ຄລິບນີ້ຈະມາເວົ້າກ່ຽວກັບຊ້າງທີ່ໄປລອຍນ້ຳຂ້າມໂຂງໄປຫາຜູ້ສາວຝັ່ງລາວເນາະພີ່ນ້ອງເນາະ. ເຫັນຄອມເມັນຫຼາຍໆຄົນກໍບອກວ່າ ໂອ້ ໄປຫາຜູ້ສາວຝັ່ງລາວເນາະ ກໍຄືຢູ່ຝັ່ງໄທບໍ່ມີບໍ່ເນາະ ປະມານນີ້ເນາະພີ່ນ້ອງ. ຄອມເມັນກໍ ໂອ້ໂຫ ຫຼາຍແຮງເນາະພີ່ນ້ອງເນາະ. ແລ້ວກໍມີທັງຄອມເມັນທີ່ບອກວ່າ ຝາກພີ່ນ້ອງຊາວລາວດູດ້ວຍເນາະ ຝາກພີ່ນ້ອງຊາວລາວດູແລຮັກສາດ້ວຍເນາະພີ່ນ້ອງເນາະ. ກໍຄືເນື່ອງຈາກວ່າຊ້າງມັນເປັນເລື່ອງຂອງທຳມະຊາດເນາະພີ່ນ້ອງເນາະ ບາງທີມັນກໍໄປຝັ່ງລາວ ບາງທີມັນກໍມາຝັ່ງໄທເນາະພີ່ນ້ອງເນາະ ກັບໄປກັບມາຈັ່ງຊີ້ມັ້ງເນາະພີ່ນ້ອງ. ກໍບໍ່ຮູ້ຄືກັນເນາະ ແຕ່ວ່າເຫັນເຂົາເຈົ້າແຊກັນແຕ່ເມື່ອວານແລ້ວເນາະພີ່ນ້ອງເນາະ ແຕ່ວານແຕ່ຊືນນີ້ບໍ່ ກໍບໍ່ໄດ້ສົນໃຈຫຍັງເນາະ. ແຕ່ ໂອ້ ມາເບິ່ງຄອມເມັນແລ້ວ ໂອ້ໂຫເນາະ ບາງຄົນກໍບອກວ່າ ຢູ່ຝັ່ງລາວບໍ່ປອດໄພຫຍັງ ຄອມເມັນນັ້ນນະພີ່ນ້ອງ ບໍ່ປອດໄພເທົ່າກັບຢູ່ປະເທດໄທຫຍັງປະມານນີ້ນະ. ອັນນີ້ກໍບໍ່ຮູ້ຄືກັນເນາະພີ່ນ້ອງເນາະ ເພາະວ່າປ່າຢູ່ຝັ່ງລາວກໍຄ່ອນຂ້າງຈະມີຫຼາຍຢູ່ເນາະພີ່ນ້ອງເນາະ ຫຼາຍຢູ່ ໜ້າຈະຢູ່ໄດ້ຢູ່ນະ. ແຕ່ບໍ່ຮູ້ວ່າຊ້າງຢູ່ຝັ່ງໄທ ຊ້າງຢູ່ຝັ່ງລາວໜ້າຈະມີຄືກັນເນາະ ແຕ່ທາງໃດຫຼາຍທາງໃດໜ້ອຍນະ ກໍບໍ່ຮູ້ຄືກັນນະພີ່ນ້ອງ ເພາະວ່າຂ້ອຍບໍ່ໄດ້ຢູ່ທາງນັ້ນເນາະ ບໍ່ໄດ້ຢູ່ ຢ່າງເຊັ່ນເມືອງການເນາະ ເມືອງການ ບຶງການແມ່ນບໍ່? ບຶງການກໍຢູ່ຕິດກັບບໍລິຄຳໄຊ ຢູ່ປະເທດລາວແມ່ນບໍ່ພີ່ນ້ອງ? ທາງນັ້ນໜ້າຈະມີຊ້າງມີຫຍັງຫຼາຍເນາະພີ່ນ້ອງເນາະ. ຢ່າງເຊັ່ນແຖວທາງ ອີ່ຫຍັງກໍ ສະຫວັນນະເຂດນີ້ກໍຈະມີກວາງເນາະພີ່ນ້ອງເນາະ ເພາະວ່າກວາງທີ່ຢູ່ຫຍັງກໍເອີ້ນວ່າເມືອງຊົນບໍ່ ທີ່ເຂົາບ່ອນອະນຸລັກກວາງໂອ່ງມັງຫຍັງປະມານນີ້ຫັ້ນນະພີ່ນ້ອງ ກໍມີຄືກັນເນາະ ທີ່ບ່ອນຄົນລາວເຂົາອະນຸລັກໄວ້ເນາະພີ່ນ້ອງ. ອັນນີ້ກໍມີເນາະ ມີກວາງ ມີກະທິງ ມີຫຍັງປະມານນີ້ແຫຼະເນາະ ມີຊ້າງປ່າຫຍັງກໍໜ້າຈະມີເນາະ ແຖວຊົນນະບູລີບໍ່ ກໍບໍ່ຮູ້ຄືກັນ ແຖວເມືອງພົງເມືອງພີນພຸ້ນບໍ່ ແຖວເຊໂປງເຊໂປນ ແຖວບໍ່ຄຳບໍ່ແຮ່ພຸ້ນແຫຼະເນາະ. ທີ່ເຫັນເຂົາຖ່າຍຄລິບກໍບອກວ່າ ບາງພື້ນທີ່ເຂົາກໍຂຸດຄຳຂຸດແຮ່ ຂຸດບໍ່ຄຳບໍ່ຫຍັງກັນເນາະ ມັນກໍເລີ່ມອົບພະຍົບໄປເລື້ອຍໆ ເລື້ອຍໆເນາະ ກໍໄປບ່ອນທີ່ມີປ່າດົງຫຍັງປະມານນີ້ເນາະພີ່ນ້ອງເນາະ. ແຕ່ວ່າຢູ່ທາງບ້ານຂ້ອຍນີ້ບໍ່ມີເນາະພີ່ນ້ອງ ບໍ່ວ່າຈະເປັນກວາງເອີຍ ບໍ່ວ່າຈະເປັນອີ່ຫຍັງເອີຍ ສັດທີ່ສະຫງວນບໍ່ຄ່ອຍມີເນາະພີ່ນ້ອງເນາະ ຈະມີແຕ່ສັດນ້ອຍໆເນາະພີ່ນ້ອງ ມີແຕ່ກະລອກກະຫຍັງໂນ່ນນີ້ນັ້ນເນາະ ນົກເລັກໆນ້ອຍໆເນາະ. ແຕ່ພວກສັດອະນຸລັກໃນແຖວບ້ານຂ້ອຍບໍ່ມີເນາະພີ່ນ້ອງ ບໍ່ມີ ມີແຕ່ລີງເນາະ ແຖວໆບ້ານນັ້ນນະ ແຕ່ກໍບໍ່ແມ່ນໃນບ້ານດອກ ໃກ້ໆພວກສະຖານທີ່ໄປທ່ຽວແຫຼະ ເມືອງຈຳພອນພຸ້ນລະ ມັນບໍ່ໄດ້ຢູ່ເມືອງຂ້ອຍດອກເນາະ. ເມືອງຂ້ອຍນີ້ບໍ່ມີຫຍັງເລີຍເນາະ ບໍ່ມີຫຍັງ ບໍ່ມີສັດປ່າອະນຸລັກເນາະ ບໍ່ຄ່ອຍເຫັນນະພີ່ນ້ອງ ມີແຕ່ໄກ່ປ່າ ແລ້ວກໍພວກເໝັນ ພວກກະຕ່າຍ ຫຍັງປະມານນີ້ເນາະພີ່ນ້ອງ ຢູ່ທາງບ້ານຂ້ອຍນະ ປະມານນີ້ນະ. ເວົ້າເລື່ອງຊ້າງບາດນີ້ເນາະ ຊ້າງເພິ່ນ ມີບາງຄົນກໍຕັ້ງຄຳຖາມ ເປັນຫຍັງປົກກະຕິຊ້າງແບບນີ້ມັນຕ້ອງໄປເປັນຝູງເນາະ ມັນຄືໄປໂຕດຽວ ຫຍັງປະມານນີ້ນະ. ປົກກະຕິນີ້ຕ້ອງໄປເປັນຝູງຫຼາຍໆໂຕ ສາມສີ່ໂຕບໍ່ເນາະພີ່ນ້ອງ ແຕ່ວ່າອັນນີ້ໄປໂຕດຽວເລີຍເນາະ ຂ້າມຝັ່ງຈາກຝັ່ງໄທໄປຝັ່ງລາວເນາະພີ່ນ້ອງເນາະ ແລະອີກບໍ່ດົນກໍອາດຈະກັບໄປຝັ່ງໄທຄືເກົ່າ ກໍບໍ່ຮູ້ເນາະພີ່ນ້ອງເນາະ. ແລະບາງຄົນກໍຖາມວ່າ ໂອ້ ມີພາສະປອດບໍ່ ມີບັດບໍ່ເນາະ ຂ້າມໄປຈັ່ງຊີ້ເນາະ ລອຍນ້ຳຂ້າມໂຂງໄປຝັ່ງລາວເນາະ. ປົກກະຕິຄົນເຮົາເນາະ ຖ້າຈະຂ້າມຝັ່ງຈາກຝັ່ງໄທໄປຝັ່ງລາວກໍຕ້ອງໃຊ້ພາສະປອດເນາະ ແຕ່ວ່າຊ້າງນີ້ມີພາສະປອດບໍ່ເນາະ ຄອມເມັນໃນນີ້ພີ່ນ້ອງ ກໍໄປເບິ່ງຄອມເມັນກໍ ໂອ້ ຫຼາຍແຮງເນາະ ແຕ່ວ່າຈື່ມາບໍ່ໄດ້ໝົດເນາະພີ່ນ້ອງເນາະ. ບາງຄົນກໍບອກວ່າຢູ່ຝັ່ງລາວບໍ່ປອດໄພ ບາງຄົນກໍບອກວ່າ ໄປຂ້າມໄປຫາສາວລາວບໍ່ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ ຂ້າມໄປຫາສາວທາງຝັ່ງລາວເນາະ ແລ້ວກໍຄ່ອຍກັບມາບໍ່ ຈັ່ງຊີ້ບໍ່ເນາະ ອັນນີ້ກໍບໍ່ຮູ້ຄືກັນເນາະ. ກໍເຫັນຄອມເມັນປະມານນີ້ເນາະພີ່ນ້ອງເນາະ. ແຕ່ປົກກະຕິກໍໜ້າຈະໄປເປັນຝູງນະ ແຕ່ອັນນີ້ກໍຄືວ່າໄປຕົວດຽວເນາະ ແລ້ວໄປຕົວດຽວ ແລ້ວຖ້າຂ້າມໄປຝັ່ງນັ້ນແລ້ວບໍ່ມີໝູ່ ຫຼືວ່າບໍ່ເຈີໝູ່ບໍ່ເຈີພວກເລີຍຊະ ຊິເຮັດຈັ່ງໃດເນາະພີ່ນ້ອງເນາະ. ອັນນີ້ກໍຄືເລື່ອງຂອງທຳມະຊາດເນາະ ກະຢ່າ ກະຢ່າແຫຼະເນາະ ເພິ່ນອາດຈະຂ້າມໄປຂ້າມມາເປັນເລື່ອງປົກກະຕິເນາະ ຕາມພາສາສັດປ່າເນາະພີ່ນ້ອງເນາະ ເຮົາກໍບໍ່ຮູ້ດອກເນາະ ອາດຈະກັບ ຫຼືອາດຈະບໍ່ກັບ ຫຼືໃຊ້ເວລາຫຼາຍປີເພື່ອຊິກັບເນາະ ຫຼືວ່າຢູ່ຝັ່ງໄທເນາະ ມັນມີຫຼາຍແລ້ວ ກໍເລີຍຕ້ອງຂ້າມໄປຢູ່ຝັ່ງລາວ ແບບນີ້ກໍບໍ່ຮູ້ຄືກັນເນາະພີ່ນ້ອງເນາະ. ປະມານນີ້ເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ບໍ່ເວົ້າເລື່ອງຊ້າງ ແລ້ວກໍເວົ້າເລື່ອງສັດອະນຸລັກເນາະພີ່ນ້ອງເນາະ. ບໍ່ຮູ້ວ່າຢູ່ປະເທດລາວຊິປອດໄພສ່ຳໃດ ກໍໄປເບິ່ງນຳກັນເນາະວ່າຊິເປັນຈັ່ງໃດ ຂ້າມໄປຢູ່ຝັ່ງລາວແລ້ວຊິມີຂ່າວໆຫຍັງບໍ່ເນາະ ກໍຕິດຕາມໄປເບິ່ງນຳກັນເນາະພີ່ນ້ອງ. ປະມານນີ້ ແຕ່ຢູ່ຝັ່ງໄທກໍ ເພິ່ນກໍອະນຸລັກຫຼາຍຢູ່ເນາະ ຊ້າງກໍເຫັນຫຼາຍຢູ່ ເຫັນເປັນຂ່າວຫຼາຍຢູ່ ຄົນຮັກຊ້າງກໍມີຫຼາຍເນາະພີ່ນ້ອງ ຢູ່ຝັ່ງໄທນີ້ນະ ເຫັນຂ່າວໆຢູ່ເນາະ. ປະມານນີ້ເນາະພີ່ນ້ອງ ຄລິບນີ້ກໍຈະຈົບປະມານນີ້ແຫຼະພີ່ນ້ອງ. ຖ້າມັກກໍຢ່າລືມກົດໄລ ກົດໃຈ ກົດໄລ ກົດ Subscribe ເພື່ອເປັນກຳລັງໃຈແດ່ເນາະພີ່ນ້ອງເນາະ. ກາບຂອບຄຸນ ແລະ ຂອບໃຈທຸກໆຄົນທີ່ເບິ່ງແຕ່ຕົ້ນຈົນຈົບ ອາດຈະເວົ້າຜິດໆຖືກໆແດ່ເນາະພີ່ນ້ອງ ກໍຂອບໃຈອີ່ຫຼີທີ່ເບິ່ງແຕ່ຕົ້ນຈົນຈົບເນາະ. ໂອເຄເນາະພີ່ນ້ອງ ສະຫວັດດີ ສະບາຍດີພີ່ນ້ອງ.